Yeah. Okay, yo, go, go. ກຳລັງເດີນທາງນະ ໄປກັບເວັບໄອຄູ່ໃຈ. ເຂັມໄມ້ກໍຕາຍແລ້ວເນາະ. ນີ້ກໍຄືເປັນເສັ້ນທາງເຂົ້າບ້ານເນາະ ຫຼືວ່າເປັນບ້ານທາດອີງຮັ່ງເນາະ ເພາະວ່າບຸນພະທາດອີງຮັ່ງກະຈະເປັນຊ່ວງເດືອນ 12 ນີ້ເນາະ. ຖ້າຜູ້ໃດທີ່ໄດ້ເບິ່ງຄລິບນີ້ກະເດືອນ 12 ເນາະ ເປັນບຸນສະເຫຼີມສະຫຼອງຂອງພະທາດອີງຮັ່ງ. ຖ້າຜູ້ໃດມີຄວາມສົນໃຈ ຫຼືວ່າຢາກມາທ່ອງທ່ຽວກະສາມາດມາໄດ້ເນາະ ຢູ່ທີ່ພະທາດອີງຮັ່ງ ສະຫວັນນະເຂດເນາະ ນະຄອນໄກສອນ. ຕົວນີ້ຈະເປັນເສັ້ນທາງເຂົ້າເນາະ ກະເບິ່ງເອົາປະມານນີ້ແຫຼະ. ຍັງອີກບໍ່ດົນກໍຈະຮອດທາງອອກ ທາງອອກກໍຄືຊິເປັນເສັ້ນທາງເລກ 9 ເນາະ. ອາກາດຊ່ວງນີ້ກະກຳລັງເຢັນໆ ເນາະ ເພາະວ່າລົມໜາວກຳລັງເຂົ້າມາເນາະ. ສຸດຍອດເລີຍ ລົມ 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 ໜາວ. ນີ້ ຂີ່ລົດຕ້ອງເຊບຕົວເອງ ກໍຄືສົບມືເນາະ ຫ້າມລືມເພິ່ນວ່າ ເພາະວ່າຕ້ອງໄດ້ເດີນທາງໄກແຕ່ລະມື້. ຕອນນີ້ກໍແມ່ນຮອດຫຼັກ 8 ແລ້ວ ສະປີດ ກຳລັງເດີນກ່ອນ. ໄຟແດງນະ ເບິ່ງ ມັນເປັນນຳກ້ອງເນາະ ທີ່ເຫັນໄຟເປັນອັນນັ້ນ. ຍັງອີກປະມານ 60 ປາຍວິເນາະ. ນີ້ກໍຄືເສັ້ນທາງເນາະ ທີ່ກຳລັງສ້າງ ແຕ່ວ່າບໍ່ທັນແລ້ວນະ ກຳລັງສ້າງ. ນີ້ກໍໃກ້ຊິຮອດໂຮງຮຽນແລ້ວເນາະ ໄປອີກໂຄ້ງຕົ້ນໜ້ານີ້ກໍແມ່ນຈະຮອດແລ້ວ. ພໍ້ກັນໃນຄລິບຕໍ່ໄປເນາະ. ຝາກທຸກຄົນກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄົນອິນດີ້ແດ່ເດີ. ພໍ້ກັນຄລິບໜ້າເນາະ.